ແຂວງຈຳປາສັກນຳພາຈັດຂະບວນທັດສະນະອະດີດການນຳຂັ້ນສູງຂອງແຂວງຈຳປາສັກ ພາຍໃຕ້ໂຄງການຕອບບຸນແທນຄຸນໃນຫົວຂໍ້ ບໍ່ມີມື້ນັ້ນ ບໍ່ມີວັນນີ້. ວັນທີ 3 ຫາວັນທີ 8 ມິຖຸນາ 2025 ຜ່ານມານີ້, ການນຳແຂວງຈຳປາສັກນຳໂດຍ ທ່ານ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຈຳປາສັກ ໄດ້ນຳພາພະແນກການນະຄອນປາກເຊ ແລະ ບັນດາຜູ້ປະກອບການຫົວໜ່ວຍທຸລະກິດແຂວງຈຳປາສັກ ຈຳນວນ 70 ກວ່າທ່ານ ຢ້ຽມຢາມພົບປະແລກປ່ຽນບົດຮຽນຮ່ວມກັບສາມແຂວງມີ ນະຄອນຫຼວງວຽງຈັນ, ແຂວງວຽງຈັນ ແລະ ແຂວງຫຼວງພະບາງ. ພິເສດພ້ອມນັ້ນແມ່ນໄດ້ນຳພາອະດີດການນຳຂັ້ນສູງຂອງແຂວງຈຳປາສັກ ມາທັດສະນະພັກຜ່ອນທ່ອງທ່ຽວພາຍໃຕ້ໂຄງການຕອບບຸນແທນຄຸນ ໃນຫົວຂໍ້ ບໍ່ມີມື້ນັ້ນ ບໍ່ມີວັນນີ້ ໄປພ້ອມກັບການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອົງການປົກຄອງແຂວງຈຳປາສັກກັບບັນດາແຂວງດັ່ງກ່າວ. ທ່ານ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ ກ່າວວ່າ ການມາເຄື່ອນໄຫວໃນເທື່ອນີ້ແມ່ນພ້ອມກັນນຳພາຄະນະທັງໝົດມາລົງເລິກສຳຫຼວດວຽກງານຕົວຈິງ ໃນການແລກປ່ຽນວຽກງານນຳພາຂອງພັກ, ວຽກງານການຄຸ້ມຄອງຂອງລັດ, ແລກປ່ຽນກ່ຽວກັບການນຳພາຄຸ້ມຄອງປະຊາຊົນໃຫ້ເປັນເຈົ້າຕົນເອງ ຕາມທິດເສດຖະກິດເອກະລາດເປັນເຈົ້າຕົນເອງໄປພ້ອມກັນ. ໄດ້ນຳພາຄະນະອະດີດການນຳຂັ້ນສູງຂອງແຂວງຈຳປາສັກ, ພະນັກງານປະຕິວັດອາວຸໂສບຳນານ ເຊິ່ງມີທັງໝົດ 15 ທ່ານ ມາພັກຜ່ອນທ່ອງທ່ຽວ ພາຍໃຕ້ໂຄງການຕອບບຸນແທນຄຸນ, ເຊິ່ງໄລຍະປີ 2025 ນີ້ ແຂວງໄດ້ເອົາໃຈໃສ່ກ່ຽວກັບນະໂຍບາຍພະນັກງານອະດີດການນຳ ເປັນຕົ້ນໄດ້ມີການກວດສຸຂະພາບຢູ່ສາທາລະນະລັດສັງຄົມນິຍົມຫວຽດນາມ, ສະຫະພັນນັກຮົບເກົ່າໄປທັດສະນະຢູ່ສາທາລະນະລັດສັງຄົມນິຍົມຫວຽດນາມ ລວມທັງໝົດສີ່ຄັ້ງ. ເຊິ່ງນັ້ນເປັນການຕອບບຸນແທນຄຸນ ດັ່ງຄຳເວົ້າທີ່ວ່າ ບໍ່ມີມື້ນັ້ນ ບໍ່ມີວັນນີ້. ນອກຈາກນັ້ນຍັງສ້າງໂອກາດເງື່ອນໄຂໃຫ້ຜູ້ປະກອບການໄດ້ມາແລກປ່ຽນ ເພື່ອສ້າງຄວາມເຂັ້ມແຂງເປັນເຈົ້າຕົນເອງໃນການພັດທະນາເສດຖະກິດເປັນເຈົ້າຕົນເອງ. ເສດຖະກິດເຂັ້ມແຂງ, ວຽກງານອື່ນກໍເຂັ້ມແຂງ. ຜູ້ປະກອບການຂອງເຮົາຕ້ອງມີການປະສານສົມທົບແລກປ່ຽນ, ເບິ່ງຊ່ອງທາງກາລະໂອກາດອັນດີ, ໂດຍສະເພາະການຄຸ້ມຄອງການທ່ອງທ່ຽວ ແລະ ການບໍລິການ. ການພົບປະແລກປ່ຽນບົດຮຽນຮ່ວມກັບສາມແຂວງ ຍັງເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງຫຼວງພະບາງ ແລະ ອົງຄະນະພັກແຂວງຈຳປາສັກ ເພື່ອຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ແລະ ກ້າວສູ່ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ທັງຮັບປະກັນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການພັດທະນາຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ໄປພ້ອມກັບການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງແຂວງຈຳປາສັກກັບສາມແຂວງມີ ນະຄອນຫຼວງວຽງຈັນ, ແຂວງວຽງຈັນ ແລະ ແຂວງຫຼວງພະບາງ ໃຫ້ມີຄວາມແໜ້ນແຟ້ນ ເປັນການໂຄສະນາປະຊາສຳພັນວຽກງານການທ່ອງທ່ຽວ ລາວທ່ຽວລາວ ແລະ ເພື່ອສ້າງຄວາມເຂັ້ມແຂງລະຫວ່າງກັນ, ອົງການປົກຄອງທ້ອງຖິ່ນ ເພື່ອເພີ່ມທະວີການຮ່ວມມື ເພື່ອຊຸກຍູ້ຊ່ວຍເຫຼືອເຊິ່ງກັນແລະກັນ ເປັນຕົ້ນ ການພົວພັນຮ່ວມມືຂົງເຂດວຽກງານກໍ່ສ້າງພັກ, ບໍລິຫານລັດ, ການພັດທະນາຄຸ້ມຄອງຕົວເມືອງ, ຂົງເຂດກະສິກຳ ແລະ ປ່າໄມ້ ສອງຝ່າຍ ຈະແລກປ່ຽນບົດຮຽນເຕັກນິກວິຊາການກ່ຽວກັບຂະບວນການຄຸ້ມຄອງປົກປັກຮັກສາປ່າໄມ້ ແລະ ທີ່ດິນປ່າໄມ້ໃນສາມປະເພດປ່າ ແລະ ນອກຈາກນັ້ນ ໃນຂົງເຂດວັດທະນະທຳ ແລະ ທ່ອງທ່ຽວ ສອງຝ່າຍຈະແລກປ່ຽນບົດຮຽນວຽກງານວັດທະນະທຳ ໂດຍຮ່ວມມືກັນໃນການອະນຸລັກປົກປັກຮັກສາວັດທະນະທຳທີ່ເປັນເອກະລັກຂອງທ້ອງຖິ່ນ.